ເຮົາຈະມາແນະນຳເມນູຕ່າງໆຂອງລະບົບ eOffice. ເຮົາມາເບິ່ງເມນູ ຫຼືວ່າແຖບຢູ່ທາງກາງນີ້ ມັນຈະເປັນສະຖິຕິຂອງລະບົບ. ຕົວນີ້ມັນຈະເປັນການແຈ້ງເຕືອນຂອງລະບົບ. ຕົວນີ້ມັນຈະເປັນສະຖິຕິເອກະສານຕ່າງໆ ມັນຈະຂຶ້ນຢູ່ນີ້ ມີເຂົ້າອອກ ເຂົ້າ ເຂົ້າ ມັນຈະຕ່າງໆ ມັນຈະຂຶ້ນໃນນີ້. ຕົວນີ້ແມ່ນສະຫຼຸບວຽກງານ ມັນຈະມີລໍຖ້າປະຕິບັດຕ່າງໆ ມັນຈະຂຶ້ນໃນນີ້. ຕົວນີ້ແມ່ນລາຍງານ ຕົວນີ້ແມ່ນລາຍການມອບໝາຍວຽກ ມັນກໍຈະຂຶ້ນຢູ່ນີ້. ແຕ່ຕາລາງກອງປະຊຸມ ມັນຈະຂຶ້ນຢູ່ນີ້ ເຮົາສາມາດກວດເບິ່ງໃນນີ້ໄດ້. ເອກະສານການເຜີຍແຜ່ ມັນກໍຈະຂຶ້ນຢູ່ໃນນີ້. ນີ້ແມ່ນເມນູສະຖິຕິຕ່າງໆ ທາງກາງນີ້. ເຮົາມາເບິ່ງເມນູເບື້ອງເທິງ ມັນກໍຈະມີຄູ່ມືການນຳໃຊ້. ເຮົາຄລິກເຂົ້າໄປເບິ່ງ ມັນກໍຈະມີຢູ່ເຈັດລະດັບ. ມັນຈະມີຄູ່ມືສຳລັບຂາເຂົ້າຂາອອກ, ຄູ່ມືຂັ້ນກົມ, ຄູ່ມືຂັ້ນພະແນກ, ຄູ່ມືຂັ້ນວິຊາການ, ຄູ່ມືແອດມິນ, ຄູ່ມືລັອກອິນ, ຄູ່ມືຂໍລະຫັດຜ່ານ. ເຮົາກໍໄປສາມາດໂຫຼດເອົາມານຳໃຊ້ໄດ້ ແລະ ມັນກໍສາມາດ ຕົວນີ້ເປັນເມນູພາສາ ກໍສາມາດປ່ຽນເປັນພາສາອັງກິດ ພາສາລາວໄດ້ ມີຢູ່ສອງພາສາ. ຕົວນີ້ແມ່ນເມນູກະດິ່ງ ເມນູການແຈ້ງເຕືອນຕ່າງໆ ມັນຈະຂຶ້ນຢູ່ນີ້ ການກະດິ່ງ. ຕົວນີ້ແມ່ນເມນູຢູເຊີຂອງເຮົາ ເຮົາກໍສາມາດເຂົ້າເບິ່ງຂໍ້ມູນຜູ້ໃຊ້ຂອງເຮົາ ສາມາດໄປປ່ຽນຮູບພາບເຮົາໄດ້ ຈັດການລາຍເຊັນ ໂຄງຮ່າງການຈັດຕັ້ງຂອງເຮົາ ກໍເຂົ້າເບິ່ງໃນນີ້ໄດ້. ຕົວນີ້ແມ່ນອອກຈາກລະບົບ. ເຮົາມາເບິ່ງເມນູເບື້ອງຊ້າຍນີ້ ມັນສາມາດພັບ ແລ້ວກໍເປີດຂຶ້ນມາໄດ້. ຕົວນີ້ແມ່ນເມນູໜ້າຫຼັກ ຫຼືວ່າໜ້າທຳອິດ. ເວລາທີ່ເຮົາເຂົ້າໄປສູ່ໜ້າຕ່າງໆ ແລ້ວເຮົາຈະກັບຄືນ ເຮົາກໍກົດໃສ່ໜ້າຫຼັກ ມັນຈະກັບມາຂຶ້ນໜ້າເລີ່ມຕົ້ນຕົວນີ້. ຕົວນີ້ແມ່ນເມນູແຟ້ມເອກະສານ ເຂົ້າໄປມັນກໍຈະມີຢູ່ເອກະສານຂາເຂົ້າ ເອກະສານຂາອອກ ແລ້ວເຮົາຈະມາແນະນຳລະອຽດແມ່ນໃນຫົວຂໍ້ຕໍ່ໄປ. ມາເບິ່ງເອກະສານຂາເຂົ້າ ມັນກໍຈະມີກ່ອງຂາເຂົ້າ, ສະບັບຮ່າງ, ມາດຕະຖານດຳເນີນການ, ຜູ້ແກ້ໄຂຮ່ວມ, ຕິດຕາມ, ສຳເລັດແລ້ວ, ຖັງຂີ້ເຫຍື້ອ, ມັນຈະມີເມນູຍ່ອຍໃນນີ້. ເອກະສານຂາອອກນີ້ ມັນກໍຈະມີລໍຖ້າດຳເນີນການ, ຜູ້ແກ້ໄຂຮ່ວມ, ຕິດຕາມ, ສຳເລັດ, ສະບັບຮ່າງ, ຖັງຂີ້ເຫຍື້ອ ຄ້າຍໆຄືກັບເມນູຂາເຂົ້າ. ແລ້ວເຮົາມາເບິ່ງເມນູລາຍງານ. ໃນເມນູລາຍງານນີ້ ມັນກໍຈະມີລາຍງານສ່ວນບຸກຄົນ ແລ້ວກໍລາຍງານພະແນກ. ຕົວນີ້ແມ່ນຢູເຊີ ຕົວນີ້ແມ່ນຢູເຊີຂາເຂົ້າຂາອອກ ມັນກໍຈະມີຂອງວິຊາການແດ່ ແລ້ວກໍລາຍງານຂອງພະແນກແດ່ ມັນຢູ່ນຳກັນໃນຢູເຊີດຽວ. ແລ້ວກໍສະຫຼຸບເອກະສານຂາເຂົ້າກໍຈະຂຶ້ນຢູ່ນີ້. ເອກະສານພາຍໃນ ມັນກໍມີສະຫຼຸບຕ່າງໆຢູ່ນີ້ ທີ່ແມ່ນລາຍງານ. ຈັດການວຽກງານ ມັນກໍຈະມີຢູ່ໜ້າວຽກທີ່ເຮົາຈະຕ້ອງຈັດການ ແລ້ວກໍມີລາຍງານໜ້າວຽກ ລາຍງານນີ້ກໍຈັດການນີ້ແຫຼະ. ແລ້ວກໍໄປເບິ່ງການເຄື່ອນໄຫວ ມັນກໍຈະມີຕາລາງການເຄື່ອນໄຫວ ແຕ່ວ່າໄປເຮັດວຽກປະຊຸມຢູ່ຫັ້ນຢູ່ນີ້ ເຮົາກໍເອົາເຂົ້າຕາລາງນີ້ ເຮົາກໍຈະເຫັນເບິດຢູ່ໃນນີ້. ຈອງຫ້ອງປະຊຸມ ເຮົາກໍສາມາດຈອງຫ້ອງປະຊຸມໄດ້. ຫ້ອງປະຊຸມໃດທີ່ຍັງໃຊ້ຢູ່ ເຮົາກໍເຫັນເບິດຢູ່ໃນນີ້. ຄົ້ນຫາເອກະສານທັງໝົດ ເຮົາກໍສາມາດຄົ້ນຫາໄດ້. ມັນມີເອກະສານຫຍັງແດ່ ເຮົາເຂົ້າໄປຄົ້ນຫາ ແລ້ວກໍສາມາດດາວໂຫຼດ ຫຼືວ່າເອັກພອດອອກເປັນເອັກເຊວກໍໄດ້. ແລ້ວກໍມີເມນູການມອບສິດ ເວລາເຮົາລາພັກ ເຮົາກໍມອບສິດໃຫ້ຄົນອື່ນປະຕິບັດວຽກແທນເຮົາ. ນີ້ແມ່ນການແນະນຳເມນູຕ່າງໆ ລາຍລະອຽດ ແຕ່ລະເມນູເຮົາຈະເຂົ້າລົງເລິກໃນຫົວຂໍ້ຕໍ່ໄປ.